ສະບາຍດີເນາະ ພົບກັບເຮົາອີກເຊັ່ນເຄີຍເນາະ ກັບຊ່ອງລະຫວ່າງສະມາຍເນາະ. ມື້ນີ້ເຮົາຈະພາທຸກຄົນມາທ່ຽວຢູ່ທີ່ໜອງຂຽວເນາະ. ໜອງຂຽວນີ້ກໍຈະເປັນເມືອງໜຶ່ງເນາະ ທີ່ຕັ້ງຫ່າງໄກຈາກຫຼວງພະບາງເນາະ ປະມານ 160 ກິໂລແມັດເນາະ. ເຮົາເດີນທາງມາມື້ນີ້ໃຊ້ເວລາ 6 ຊົ່ວໂມງເນາະ ເນື່ອງຈາກມີການຂີ່ລົດມາແລ້ວກໍຖ່າຍທຳມາໄດ້ເນາະ ມັນກໍເລີຍໃຊ້ເວລາໜ້ອຍໜຶ່ງ. ແຕ່ມື້ນີ້ຫຼັງຈາກເຮົາມາຮອດແລ້ວປຸບເນາະ ອາກາດນີ້ຢູ່ໃນນີ້ຖືວ່າແບບສະຫງຽບສະຫງົບຫຼາຍເນາະ ສະຫງົບເນາະ ແຕ່ວ່າບໍ່ຄ່ອຍຈະມີສຽງຫຍັງລົບກວນເນາະ ເພາະວ່າມັນເປັນບ່ອນທີ່ພັກຜ່ອນເນາະ ຖືວ່າມີແຕ່ທຳມະຊາດ ພູເຂົານີ້ຖືວ່າອ້ອມເລີຍເນາະ ບ່ອນທີ່ເຮົາຢູ່ເນາະ. ຖ້າທ່ານໃດໄດ້ມາທ່ຽວນີ້ຖືວ່າບໍ່ຜິດຫວັງກັນເລີຍເນາະ. ແຕ່ວ່າມື້ນີ້ເຮົາຈະພາທຸກຄົນມາພັກຜ່ອນກ່ອນວ່າຢູ່ບ່ອນໃດເນາະ. ບ່ອນທີ່ເຮົາຈະໄປພັກຜ່ອນມື້ນີ້ກໍຄືເຮືອນແພນ້ຳອູເນາະ. ເຮືອນແພນ້ຳອູນີ້ຈະເປັນເຮືອນແພ ດຽວພາເຮົາ ເຈົ້າດຶງໃຫ້ພາເຮົາໄປກ່ອນ. ເດີ ເຊິ່ງເຮືອນແພນ້ຳອູເນາະ ຈະຕັ້ງຢູ່ຕົງບ່ອນທີ່ນ້ຳອູເລີຍເນາະ ຈະຕັ້ງຢູ່ບ່ອນນ້ຳອູໄປເລີຍເນາະ. ເພາະວ່າ ໂອ້ຍ ນ້ຳອູຕິ ໂອ້ຍ ນ້ຳອູຕິ ໂອ້ຍ ນ້ຳອູນະ ນ້ຳອູ ເຮືອນແພນ້ຳອູ ເອີ ນ້ຳອູ ນ້ຳອູ. ເອົາໃໝ່ ເອົາໃໝ່ ເຊິ່ງເຮືອນ ກໍບໍ່ເອີ້ນນ້ຳອູຕິດອກ ເອີ້ນນ້ຳຫຍັງ? ບໍ່ຮູ້ ເວົ້າໄປເລີຍກໍໄດ້ ເວົ້າໄປວ່າມັນຕັ້ງຢູ່ແຄມນ້ຳ. ໂອເຄເນາະ ເຊິ່ງເຮືອນແພເນາະ ເຊິ່ງເຮືອນແພນ້ຳອູນີ້ເນາະ ມັນຈະຕັ້ງຢູ່ທີ່ແຄມນ້ຳເນາະ ບ່ອນທາງໃນເນາະ ຈະເປັນບ່ອນໃຫ້ທຸກຄົນເນາະ ບ່ອນທາງໃນເນາະ ກໍຄືບ່ອນທີ່ໃຫ້ທຸກຄົນເນາະ ໄດ້ນອນພັກຜ່ອນ ຫຼືວ່າເປັນບ່ອນ ເປັນເຮືອນພັກງ່າຍໆຊະ ແຕ່ບໍ່ມີແອເນາະ ມີແຕ່ພັດລົມ ແລ້ວກະຊ່ອງດູດອາກາດເນາະ ແລ້ວແຕ່ວ່າ ເພາະວ່າເນື່ອງຈາກວ່າເຂົາເຈົ້າບໍ່ໃສ່ ເນື່ອງຈາກວ່າບັນຍາກາດຢູ່ແຄມນ້ຳເນາະ ມັນຈະໜາວພໍແຮງລະ ສະນັ້ນລະບໍ່ຈຳເປັນຕ້ອງໃສ່ກໍໄດ້ເນາະ. ດຽວເຮົາຈະພາທຸກຄົນໄປເບິ່ງກັນເລີຍເນາະວ່າເຮືອນແພນີ້ມັນມີຈຸດດີຕົວໃດແດ່ເນາະ. ໄປ ມາເລີຍ ໄປ. ຕອນນີ້ກໍກຳລັງຍ່າງລົງເນາະ ກຳລັງຍ່າງລົງໄປເຮືອນແພນ້ຳອູ. ເຈົ້າຊິເລີ່ມຕັ້ງນີ້ມາໃສ່ ຍາວໂພດ. ເອີ ເລີ່ມຕັ້ງນີ້ນະໄປນະ ຮະ ເປີດນະ ເພາະວ່າເຂົາເປີດຕັ້ງນີ້ໄປເຖິງພຸ້ນ ເຂົາເປີດເຖິງພຸ້ນແລ້ວ. ແລ້ວກໍຫຼັງຈາກມາແລ້ວກໍໄປຮອດອັນບ່ອນນັ້ນ ບ່ອນນັ້ນເຮົາກໍຄ່ອຍໄປອັນ ນີ້ເນາະ ອ້າຍ ພິທີກອນ ອັນນີ້ເບື້ອງຫຼັງຕິ. ໄປ ມາເດີ ມາຢືນເວົ້າຢູ່ນີ້ ແລ້ວຈາກນັ້ນກໍເອົາຕົວຄລິບຍາວຫັ້ນໄປໃສ່ຕົວບ່ອນທີ່ອ້າຍຖ່າຍ ນີ້ເນາະ. ເອົາເນາະ ຕອນນີ້ເຮົາກໍມາຮອດທີ່ເຮືອນແພເປັນທີ່ຮຽບຮ້ອຍແລ້ວເນາະ. ສ່ວນທາງຫຼັງເນາະ ທາງຫຼັງ ຫຼືວ່າເທິງຫົວນີ້ ຂ້າງຂອງຂ້າພະເຈົ້ານີ້ບໍ່ຕ້ອງແປກໃຈເນາະ ບໍ່ແມ່ນສ້ອມໄກ່ເນາະ. ເອີ ແມ່ນສ້ອມໄກ່ແຫຼະ ແຕ່ວ່າພຽງແຕ່ວ່າເຂົາເຈົ້າເອົາໃສ່ເພື່ອວ່າເປັນການປະດັບເນາະ ປະດັບໃຫ້ມັນຮູ້ສຶກວ່າຮ້ານນີ້ບໍ່ຄືໃຜ ແລ້ວກໍບໍ່ຢາກຄືໃຜ ແລ້ວກໍບໍ່ມີໃຜຄືເນາະ ກໍເລີຍໃສ່ສ້ອມໄກ່ເຂົ້າໄປເນາະ. ມີຂອງແຕ່ງກໍຄືດອກໄຟເນາະ. ດຽວເຮົາໄປເບິ່ງທາງໃນກັນເລີຍ ຈະງົດງາມສ່ຳໃດ. ໂອ້ ບໍ່ແປກອັນນັ້ນເລີຍ. ໄປ ໄປຕໍ່ ໄປຕໍ່. ທ່າແດ່ ທ່າແດ່. ເຫັນໄໝ? ເອົາຄລິບຍາວນີ້ນະ. ໄປຮອດພູຜາແດງພຸ້ນ ຍັງຍາວກວ່ານີ້. ຕອນນີ້ເຮົາກໍມາຮອດເຮືອນແພນ້ຳອູເນາະ ນີ້. ຈົ້າຢູ່ນານແລ້ວ. ເຮົາຕ້ອງປົດເກີບກ່ອນເນາະ ປົດເກີບກ່ອນ. ໂອເຄ ກັນເລີຍ ຮອດແລ້ວ. ນີ້ເນາະ ທີ່ພັກຂອງພວກເຮົາ ສຸດຍອດເລີຍເນາະ. ບັນຍາກາດແບບວ່າ ຕື່ນເຊົ້າມານີ້ສຸດຍອດ ທ່າມກາງສາຍນ້ຳ ແມ່ນ້ຳ ໄປ. ນີ້ເນາະ ຮອດແລ້ວ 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 ຮອດແລ້ວເນາະ ເຂົ້າໄປເບິ່ງໄດ້ເລີຍ. ໂອເຄ. ເອົາເນາະ ກ່ອນເຮົາຊິເຂົ້າໄປໃນເຮືອນພັກເນາະ ເຮົາກໍມາພາຍເຮືອຫຼິ້ນກ່ອນ ເພື່ອວ່າມີການຜ່ອນຄາຍ ຫຼືວ່າຊົມວິວທຳມະຊາດແຖວນີ້ກ່ອນເນາະ ວ່າທຳມະຊາດແຖວນີ້ມັນງົດງາມສ່ຳໃດ ປາຫຼາຍສ່ຳໃດເນາະ ຫຼືວ່າພູຜາ ໂອ້ຍ ນົກໜູນີ້ບໍ່ຢາກຈະວ່າເລີຍເນາະ ກວາງຟານນີ້ກໍບໍ່ແນ່ເນາະ ໜ້າຈະມີຢູ່ແຫຼະ. ພໍດີນະ ເຈົ້າຂອງເຮືອນແພໃຈດີເນາະ ໃຫ້ຂີ່ເຮືອຟຣີ. ແມ່ນໆ ໄປ ຂຶ້ນໄປ ໄປ ເອົາບໍ່ໄປອະ? ໄປ. ແລ້ວທີ່ຢັນເຮົາ. ຕອນນີ້ເຮົາກຳລັງໄປຂີ່ເຮືອຊົມວິວເນາະ. ນີ້ກໍແມ່ນໄກນຳທ່ຽວເນາະ. ນີ້ເນາະ ໄກຈິມมี่ພາທ່ຽວ. ນີ້ກະເຈົ້າຂອງກຳລັງລ່ອງເຮືອເນາະ ລ່ອງເຮືອຫຼິ້ນຊົມວິວ ງາມຫຼາຍເນາະ ໜອງຂຽວ. ຂີ່ເຮືອນີ້ກະແມ່ນເຮືອຂອງອັນນ່າ ເຈົ້າຂອງເຮືອນແພນ້ຳອູເນາະ ເພິ່ນໃຈດີ ເພິ່ນໃຫ້ຂີ່ຟຣີຊັ້ນ. ຜູ້ໃດຢາກມາກະມາພັກເນາະ ເຮືອນແພນ້ຳອູເນາະ ຮັບຮອງບໍ່ຜິດຫວັງ. ໃນບັນຍາກາດຕື່ນເຊົ້າມາກະສຸດຍອດ. ເອົາເນາະ ຫຼັງຈາກເຮົາຂີ່ເຮືອອອກມາທ່ຽວນີ້ ເຮົາກໍຢາກຮູ້ສະຖານທີ່ອ້ອມຮອບວ່າມັນຄືຫຍັງແດ່ເນາະ. ສະນັ້ນ ມື້ນີ້ເຮົາມີໄກຜູ້ໜຶ່ງເນາະ ໄກກໍຄືເປັນຄົນພື້ນທີ່ນີ້ຊະ ເປັນຄົນທີ່ຢູ່ທີ່ໜອງຂຽວແຫຼະ ເປັນໝູ່ຂອງທີມງານເຮົານີ້ແຫຼະ ແຕ່ເພິ່ນຈະມາອະທິບາຍໃຫ້ວ່າ ອັນນີ້ມັນຫຍັງ ອັນນີ້ມັນຫຍັງເນາະ. ດຽວຢາກຖາມວ່າໂຕອັນເທິງພູນີ້ນະ ເຂົາເຈົ້າເອີ້ນວ່າອັນພູຜາວ່າຫຍັງໂຕນີ້? ອັນນີ້ແມ່ນຜານາງນອນເນາະ ເບິ່ງແຕ່ມັນມີຜານັ້ນ ຈຸດເດັ່ນມັນແມ່ນ ເພາະວ່າມັນເປັນຜາສອງຜາເນາະ ແລ້ວເຂົາເຈົ້າສ້າງຢູ່ນີ້ເປັນຕູບສອງຕູບຂອງການທ່ອງທ່ຽວ ຫຼືວ່າຂຶ້ນຊົມວິວ. ທັງໝົດທັງຕູບຢູ່ ຂຶ້ນຢູ່ເມືອງງອຍແມ່ນຢູ່ທັງໝົດມີສາມຜາຂຶ້ນ ແລ້ວຕູບນີ້ມັນຊິແມ່ນແຕກຕ່າງກັນໄປຕາມສະຖານທີ່ ເພາະວ່ານີ້ ແລ້ວແຕ່ຄົນຈະຂຶ້ນ ເພາະວ່າສູງສຸດກໍແມ່ນຜາຂາວຂອງຢູ່ຟາກນີ້ເນາະ ຜາຂາວທີ່ສູງສຸດ ຝັ່ງນັ້ນ ທີ່ຊົມວິວ. ແລ້ວຜາກາງມັນຈະເປັນຜາແດງທີ່ເຂົານິຍົມມາທ່ຽວ ແມ່ນຜາແດງເນາະ ທີ່ມານິຍົມ. ກະງ່າຍໆເນາະ ກໍຄືວ່າຜາໂຕນີ້ທີ່ເຂົາເຈົ້ານີ້ກໍຄືວ່າຄົນຂຶ້ນໄດ້ ແຕ່ວ່າມັນຢາກລຳບາກເນາະ. ແມ່ນ. ແມ່ນບໍ່? ແລ້ວສ່ວນຜາແດງກໍຄືວ່າຂຶ້ນໄດ້ກໍອາດຈະສະບາຍກວ່າ. ແມ່ນ. ແລ້ວກໍເລີຍໃຫ້ຄົນນິຍົມຂຶ້ນຜາແດງຫຼາຍກວ່າ. ໂດຍ ອີກຢ່າງແມ່ນຈຸດເດັ່ນຂອງຜາແດງກໍມັນທົ່ວ ເພາະວ່າມັນດັງມາກ່ອນແລ້ວ ກ່ອນທີ່ຈະສ້າງສອງຜານີ້ຂຶ້ນ. ອໍ ໂອເຄ ກໍຄືວ່າຢູ່ຈຸດຜາແດງນີ້ຈະມີຈຸດທີ່ເຫັນທົ່ວໃນໜອງຂຽວເນາະ ຫຼືວ່າເປັນບ່ອນທີ່ຊົມວິວໄດ້ດີທີ່ສຸດເນາະ. ແມ່ນ. ແມ່ນບໍ່? ອັນນີ້ກະເນາະ ທ່ານຜູ້ຊົມເນາະ ກໍຄືວ່າສຳລັບຄົນທີ່ຢາກມາທ່ຽວກໍອາດຈະເປັນຜາແດງຫັ້ນແຫຼະ ກໍບໍ່ໄກຈາກຜາແດງ ເພາະວ່າຜາອື່ນນີ້ກໍຂຶ້ນໄດ້ ແຕ່ວ່າມັນຈະເປັນບ່ອນອັນຕະລາຍເດ້ ຫຼືວ່າບ່ອນທີ່ເຮົາບໍ່ຊິນເຄີຍໃນການຂຶ້ນເນາະ ຫຼືວ່າຖ້າຈະຂຶ້ນແທ້ໆກໍຕ້ອງມີໄກເນາະ ໄກແທ້ ໄກພື້ນທີ່ນຳທ່ຽວເນາະ. ຫັ້ນແຫຼະ ຜາແດງນະ. ຫັ້ນແຫຼະ ຜາແດງນະ. ໂຕນີ້ຫວາ ມ່ວງນີ້ຫວາ. ນີ້ໂຕມີຕູ້ມັນນີ້. ບໍ່ແມ່ນ. ອັນລະ ບໍ່ລະທ່ຽງ. ເທິງພຸ້ນ ຈອມພຸ້ນ. ມົ້ວ ກະຕູບຕົວນັ້ນແຫຼະ ຜາແດງນະ. ອັນກໍແມ່ນ ແຕ່ເທິງກໍແມ່ນ. ເອົາ ຮີບໄປ ຮີບໄປໝົດປາກ. ເອົາເນາະ ຕອນນີ້ເຮົາກໍຄືວ່າມາທ່ອງທ່ຽວຊົມທຳມະຊາດຕາມແຄມນ້ຳເນາະ ວ່າແຄມນ້ຳນີ້ມັນສວຍສົດງົດງາມສ່ຳໃດເນາະ. ແຕ່ເບິ່ງແລ້ວເນາະ ທາງຫຼັງຂອງຂ້າພະເຈົ້ານີ້ຈະມີຂົວເນາະ ເຂົາເອີ້ນວ່າບ່ອນຂົວຂ້າມຫຼວງພະບາງ ຫຼືວ່າໜອງຂຽວເນາະ ລວມໆກັນ ເປັນຂົວບ່ອນດຽວກັນນັ້ນແຫຼະ. ແຕ່ວ່າຈະມີເຮືອເນາະ ເຮືອປະຊາຊົນທີ່ມາຈອດ ຈະເປັນເຮືອທ່ອງທ່ຽວ ຫຼືວ່າເຮືອຮັບແຂກຫຍັງຕ່າງໆ ຫຼືວ່າເປັນເຮືອຫາປາຕ່າງໆເນາະ ມາຈອດລຽນກັນເນາະ. ຄັນຖ້າວ່າເຮົາມາຢູ່ຈຸດຂົວ ຖ່າຍຄລິບ ຫຼືວ່າຖ່າຍຮູບນີ້ ຖືວ່າຈະງົດງາມເນາະ. ສ່ວນທາງຫຼັງນີ້ກໍຈະເປັນ ອັນນີ້ຈະເປັນຜາແດງເນາະ ຜາແດງ. ມື້ອື່ນເນາະ ມື້ອື່ນຕອນເຊົ້າເຮົາຈະໄດ້ຂຶ້ນຜາແດງຫັ້ນ ດຽວເຮົາຈະໄປພາທຸກຄົນໄປຊົມບັນຍາກາດຜາແດງເທິງພູເຂົາເນາະ ວ່າມັນຈະງົດງາມສ່ຳໃດເນາະ. ສ່ວນມື້ນີ້ເຮົາຂໍຣີວິວຕາມແຄມນ້ຳໄວ້ກ່ອນເນາະ ດຽວມື້ອື່ນເຮົາຈະພາໄປຂຶ້ນພູເນາະ ຕຽມຕົວຕຽມໃຈໄວ້ແລ້ວ. ໂອເຄ ດຽວໃຫ້ທຸກຄົນເນາະ ຊົມບັນຍາກາດຮອບໆກັນເລີຍເນາະ ວ່າມັນງົດງາມສ່ຳໃດເນາະ. ສະແດງວ່າໂຕ ອັນນີ້ສຳລັບຄົນຕ່າງປະເທດເນາະ ແກ່ເຄື່ອງຊິຕາຍເພິ່ນ. ນີ້ກໍເຮືອນແພເນາະ ເຮືອນແພຢູ່ແມ່ນ້ຳໂອ ເປັນຮ້ານອາຫານ. ຕອນນີ້ເຮົາກຳລັງຈະມາເຮືອນແພນີ້ເນາະ ໄປໂດດນ້ຳ ນີ້ໆ ມາໂດດນ້ຳ ມາໂດດນ້ຳ ຈະໃຫ້ນະ ຫ້ອຍພາທ່ຽວໂດດນ້ຳເນາະ ຖ້າເບິ່ງ ຖ້າເບິ່ງ ເລີຍ. ເອົາ ໄອ້ຫ້ອຍ ໄປ ໄປ. ຕອນນີ້ພິທີກອນເຮົາຢ້ານອັນນີ້ເນາະ. ເອົາ ໂດດ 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 ໄປ ໂດດໄປເລີຍນະ ໄວ. ເອົາເລີຍ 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 ນີ້ໄປ ໂອເຄ. ຟັງຢູ່ເດ້ ບໍ່ຢູ່ ບໍ່ຢູ່ ໄປເລີຍ ໜຶ່ງ ສອງ ສາມ ສຸດຍອດ. ສະພາບໂດດນ້ຳມາແລ້ວ ນີ້ເນາະ ເຮົາກຳລັງຈະກັບເຮືອນແພ. ນີ້ເນາະ ຫ້ອຍພາທ່ຽວ ເອົາໄປໃສນະ ໄປໃສ ຊິໄປໃສ ຖ່າຍລົງໄປລຸ້ມພຸ້ນແຫຼະ. ນີ້ມີ ມາເລີຍ ຖ່າຍຄລິບຕອນນອນກໍໄດ້ ຢາກໃຫ້ຖ່າຍຕອນນອນກໍໄດ້ເລີຍ. ແລ້ວໂຕຖ່າຍຄລິບ ແລ້ວພໍດີໂຕສົ່ງຄລິບສັ້ນໃຫ້ອ້າຍເດ້. ນັບໄປ ເອີຍ. ນີ້ອີກ ຕອນນີ້ເຮົາໄປໃສນີ້? ໃຫ້ໄປໃສນີ້? ຕອນນີ້ເນາະ ຫຼັງຈາກເຮົາຕື່ນເຊົ້າເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍຈະພາກັນຂຶ້ນຜາແດງເນາະ. ດຽວຈັກໜ້ອຍນີ້ເຮົາຈະຂຶ້ນຜາແດງ. ເຮົາບໍ່ຮູ້ວ່າຢູ່ເທິງໆນີ້ມັນຫົນທາງລຳບາກສ່ຳໃດເນາະ ເພາະວ່າມີອາກາດແບບຝົນຕົກແດ່ ມື້ວານນີ້ຝົນຕົກແດ່ ອາດຈະມີການຊຸ່ມຊື່ນ ຫຼືວ່າປຽກໜ້ອຍໜຶ່ງເນາະ. ແຕ່ວ່າເຮົາກໍຊິພະຍາຍາມຂຶ້ນໃຫ້ໄດ້ເນາະມື້ນີ້ເນາະ. ດຽວຈະພາທຸກຄົນໄປຊົມວິວທີ່ສວຍທີ່ສຸດໃນເມືອງງອຍແລ້ວເນາະ. ໂອເຄ ສຳລັບມື້ນີ້ເນາະ ເຮົາກໍນອນຢູ່ທີ່ເຮືອນແພເນາະ. ຫຼັງຈາກເຮົາຕື່ນເຊົ້າມາ ເຂົາເຈົ້າກໍຈະມີອາຫານເຊົ້າໃຫ້ເຮົາກິນ ແຕ່ວ່າຕອນນີ້ຍັງບໍ່ໄດ້ກິນຫຍັງເທື່ອ ຕື່ນສວຍກາຍ. ດຽວຈັກໜ້ອຍເຮົາກໍຊິອອກໄປເນາະ ດຽວຊິຂຶ້ນໄປຜາແດງກ່ອນລະ ເນາະ ໄປ. ຕອນນີ້ກະມາຮອດຂົວເນາະ ຂົວນ້ຳອູ ໜອງຂຽວເນາະ ທຳມະຊາດສວຍງາມ. ເປັນຈັ່ງໃດ? ຮະ? ຈັ່ງໃດ? ເນາະ ກໍຕອນນີ້ກິນເຂົ້າ ກໍຢູ່ມາ ອັນນີ້ກໍ ກິນເຂົ້າແລ້ວ. ຍັງບໍ່ໄດ້ກິນຫຍັງເລີຍ ກິນແຕ່ສະປອນເຊີແກ້ວໜຶ່ງເນາະ ເນື່ອງຈາກວ່າຈະຂຶ້ນເຂົາເນາະ ຂຶ້ນເຂົາໄປ ເຮົາກໍເລີຍວ່າກິນເພື່ອບຳລຸງຮ່າງກາຍໃນການທີ່ຈະແລ່ນຂຶ້ນເລີຍເນາະ ບໍ່ຖ້າຍ່າງຂຶ້ນເນາະ ແລ່ນຂຶ້ນເລີຍ. ນີ້ກໍມາພັກຊົມວິວຢູ່ຂົວໜຶ່ງເນາະ. ດຽວຈະໄປຕໍ່ເນາະ ດຽວເຮົາຈະໄປຂຶ້ນນີ້ແຫຼະ ເພິ່ນເນາະ ຜາແດງ. ຕອນນີ້ກະຄົນກຳລັງເລີ່ມຫຼາຍເນາະ ເຂົາເຈົ້າກຳລັງໄປໂຮງຮຽນເນາະ. ໂອເຄ ໄປ ເຮັດຫຍັງອະ? ແມ່ນຫຍັງ? ນີ້ໄປຫ້ອຍພະສີນຳຢູ່ເນາະ. ນີ້ກໍມາຮອດແລ້ວເນາະ ສະຖານທີ່ພັກລົດ ດຽວເຮົາຈະຂຶ້ນໄປຕໍ່. ເອົາເນາະ ຕອນນີ້ກໍຖືວ່າເຮົາຊື້ບັດມາລຽບຮ້ອຍແລ້ວເນາະ ກໍຄືຜູ້ໜຶ່ງຈະຂຶ້ນຜາແດງເນາະ ຈ່າຍຜູ້ໜຶ່ງລະ 10,000 ກີບເນາະ ແລ້ວກໍມີຄ່າຝາກລົດ ແລ້ວກໍມີການຂາຍນ້ຳ ແຕ່ເຮົາກໍສາມາດຊື້ນ້ຳນີ້ພົກໄປເນາະ ເນື່ອງຈາກເວລາທີ່ເຮົາຂຶ້ນໄປແລ້ວ ມັນອາດຈະອິດເມື່ອຍເນາະ ແຕ່ລອງເຮົາໄປເບິ່ງກ່ອນ ຕອນນີ້ກໍຄືຍັງມັນເປັນຖະໜົນຂອງບ້ານຄົນຢູ່ ດຽວຈະຂຶ້ນໄປວ່າທາງເທິງນີ້ ຫົນທາງນີ້ຈະກັນດານສ່ຳໃດເນາະ ດຽວເຮົາຄ່ອຍໆຊົມກັນໄປເລີຍ ໄປ. ເອົາຄວາມຈິງກ່ອນ ຮະ? ບໍ່ໃຊ່ຢ້ານຫຍັງ ຢ້ານເຈັບທ້ອງ. ຕອນນີ້ມາຍັງບໍ່ຮອດເຄິ່ງເລີຍ ເມື່ອຍແລ້ວ. ເອົາ ສຳລັບເຮົາເດີນທາງຂຶ້ນມານີ້ ບໍ່ຮອດ 10 ນາທີເນາະ ເຮົາຈະມີອາການເມື່ອຍລ້າຫຼາຍເນາະ. ບອກເລີຍວ່າ ການທີ່ຂຶ້ນຜາແດງນີ້ບໍ່ໄດ້ງ່າຍຢ່າງທີ່ຄິດເນາະ. ສຳລັບສາຍທ່ຽວ ຫຼືວ່າສາຍຢາກຖ່າຍຮູບເນາະ ກໍສາມາດແນະນຳໄດ້ເນາະ ແຕ່ວ່າຕ້ອງຜ່ານອຸປະສັກອັນໜັກຂຶ້ນກ່ອນ ກໍຄືການຂຶ້ນຜາເນາະ. ມັນຈະມີຂັ້ນໄດ ມັນຈະບໍ່ມີຂັ້ນໄດໃດປະສົມກັນ ບໍ່ຄືຂັ້ນໄດພູສີເນາະ ບອກເລີຍ. ເວລາທີ່ເຮົາຂຶ້ນໄປເຖິງຈຸດສູງສຸດເນາະ ເຮົາຈະໄດ້ເຫັນວິວທີ່ສວຍງາມ. ແຕ່ວ່າບອກໄວ້ເລີຍວ່າ ສຳລັບນັກຜະຈົນໄພ ຫຼືວ່ານັກອອກກຳລັງກາຍເນາະ ແນະນຳເລີຍເນາະ ຂຶ້ນຜາແດງນີ້ຖືວ່າ 10 ນາທີນີ້ເຜົາຜານແຄໂລຣີໄດ້ດີຫຼາຍ. ແຕ່ສຳລັບແບບມັກຖ່າຍຮູບໂຊຊີ້ກະ ກໍຕ້ອງພິຈາລະນາເນາະວ່າຕົວເອງຈະຂຶ້ນໄຫວຫຼືບໍ່ໄຫວ. ດຽວຂຶ້ນໄປເລີຍວ່າຂັ້ນໄດມັນສູງເທົ່າໃດ. ໂອ້ ໂຫ ຍັງອີກໄກ. ອໍ ມາຮອດຈຸດພັກທີໜຶ່ງເນາະ ຈຸດພັກທຳອິດ. ເປັນໃດ ເມື່ອຍແຫຼະ? ເອົາເນາະ ຖືວ່າມາຮອດຕອນນີ້ ເຮົາກໍມາເຖິງຈຸດພັກບ່ອນທີໜຶ່ງເນາະ. ຈຸດພັກບ່ອນທີໜຶ່ງນີ້ ຈະມີຊິງຊ້າໃຫ້ເຮົານັ່ງຫຼິ້ນເນາະ ຫຼືຈະມີຕັ່ງໄມ້ໄຜ່ເນາະໃຫ້ເຮົານັ່ງໃນການພັກຜ່ອນ ເພາະວ່າຂັ້ນແລກທຸກຄົນກໍຈະເຂົ້າໃຈຢູ່ວ່າເວລາເຮົາຂຶ້ນມາມັນຈະເມື່ອຍເນາະ ແລ້ວກໍຈະບໍ່ມີບ່ອນພັກ ຈະບໍ່ມີບ່ອນຜ່ອນ. ແຕ່ວ່າຕອນນີ້ເນາະ ຖືວ່າເຂົາເຈົ້າຈັດໄວ້ໃຫ້ເປັນທີ່ຮຽບຮ້ອຍແລ້ວເນາະ ດຽວທຸກຄົນກໍສາມາດຂຶ້ນມາເມື່ອຍປຸບ ແລ້ວກໍມາພັກຜ່ອນໄດ້ ນັ່ງດື່ມນ້ຳກ່ອນຄ່ອຍເດີນທາງຕໍ່ເນາະ ເພາະຍັງອີກໄກເນາະ. ອໍ ເມື່ອຍ. ອໍ ນີ້ມາຮອດເຄິ່ງທາງແລ້ວ. ເອົາເນາະ ຕອນນີ້ກໍຖືວ່າເຮົາຂຶ້ນມາໄດ້ຮອດເຄິ່ງທາງແລ້ວເນາະ. ສ່ວນວ່າຖາມວ່າເມື່ອຍສ່ຳໃດເນາະ ເບິ່ງຕິດຕາມອາການເຫື່ອໄຫຼລົງໄປເນາະ ຖືວ່າເມື່ອຍພໍສົມຄວນ. ອັນນີ້ເຄິ່ງທາງນີ້ເຮົາເດີນທາງມາປະມານ 1 ຊົ່ວໂມງເນາະ ເພາະວ່າທາງເສັ້ນລຸ່ມນີ້ອາດຈະກັນດານຫຼາຍ ເພາະມັນຝົນຕົກ ມັນເຮັດໃຫ້ທາງມື່ນເນາະ ຍ່າງຂຶ້ນມາກໍຈະລຳບາກໜ້ອຍໜຶ່ງ. ແຕ່ສຳລັບແນະນຳເນາະ ສຳລັບຜູ້ໃດທີ່ຂຶ້ນມາປ່າແບບນີ້ເນາະ ກຽມໄວ້ເລີຍເນາະ ກໍຄືຢາສີດກັນຍຸງເນາະ. ແຕ່ວ່າຍຸງຫຼາຍໆ ບໍ່ວ່າຈະຍຸງລາຍ ຍຸງກົ້ນຊີ້ ຍຸງປ່ານີ້ນະ ຫຼາຍພໍສົມຄວນເນາະ. ຍ່າງຂຶ້ນມານີ້ຕົບຍຸງຂຶ້ນມານຳ ເມື່ອຍພໍແຮງຍັງຕົບຍຸງມານຳນີ້ ຖືວ່າອັນນີ້ເປັນຂໍ້ລະວັງເນາະ ໃຫ້ທຸກຄົນກຽມມາເນາະ ເວລາທີ່ຂຶ້ນພູຂຶ້ນຜາເນາະ ຢ່າລືມກັນເນາະ. ດຽວຈັກໜ້ອຍ ພັກຈັກໜ້ອຍ ເຮົາຈະຂຶ້ນໄປຕໍ່. ໂອ້ຍ ເບິ່ງອາການເຫື່ອ. ໂອເຄເນາະ ເອົາ ຕອນນີ້ກໍຖືວ່າເຮົາມາຮອດຈຸດທີ່ສູງທີ່ສຸດໃນເມືອງງອຍແລ້ວເນາະ ກໍຄືຈຸດຜາແດງເນາະ ທີ່ເຮົາເບິ່ງ ກໍຄືດ້ານຫຼັງເນາະ ຈະເປັນເມືອງເນາະ ຈະເປັນເມືອງທີ່ຢູ່ດ້ານຫຼັງເນາະ ຈະເປັນເມືອງເນາະ ເປັນເມືອງທີ່ຕິດຢູ່ແຄມນ້ຳເນາະ ຖືວ່າເປັນວິວ ຖ້າໄປທຽບກັບໄຊຫຼວງພະບາງນີ້ກໍບໍ່ແພ້ກັນເລີຍເນາະ ເພາະວ່າມັນຈະເປັນຈຸດທີ່ເຮົາເຫັນໄດ້ທຸກມຸມເລີຍເນາະ ໃນນີ້ ຖືວ່າບໍລິເວນນີ້ໄດ້ເຫັນໝົດເນາະ ຖືວ່າໝອກນີ້ກໍຖືວ່າຢູ່ອັນພື້ນເລີຍເນາະ ເຮົາຢູ່ສູງ ຈຸດທີ່ສູງກວ່າເນາະ. ກໍກ່ອນທີ່ນັ້ນກໍເນາະ ກໍຢາກໃຫ້ທຸກຄົນເບິ່ງວິວໄປເລີຍເນາະ ວ່າມັນຈະງົດງາມສ່ຳໃດເນາະ ໄປໄດ້ ແລ້ວກໍດຽວຫຼັງຈາກເບິ່ງໄປຮຽບຮ້ອຍ ເຮົາກໍຈະໄດ້ກັບລົງໄປເນາະ ຈະກິນເຂົ້າແລ້ວ. ເປັນຈັ່ງໃດເນາະ ຄວາມຮູ້ສຶກເນາະ ມາຮອດນີ້ເນາະ? ສ່ວນຄວາມຮູ້ສຶກນີ້ບອກເລີຍວ່າ ຄັນຖ້າໃຜບໍ່ອົດບໍ່ທົນແທ້ໆເນາະ ຖ້າໃຜບໍ່ອົດ ອັນນີ້ຢ້ຳເນາະ ຖ້າຜູ້ໃດບໍ່ອົດບໍ່ທົນແທ້ໆເນາະ ກໍຄືວ່າມາບໍ່ໄດ້ເນາະ ມັນຕ້ອງມີຄວາມອົດທົນເທົ່ານັ້ນເນາະ ເພາະວ່າເຫື່ອນີ້ປານເຂົາສົ່ງຫຼິ້ນສົງການເລີຍເນາະ ເຂົານຳສາຊະເລີຍເນາະ ຂຶ້ນມານີ້ ໂອ້ ທາງນີ້ ອັນທຸລະກັນດານໄດ໋ເນາະ ມີແຕ່ວ່າລໍຖ້າຊ່ວງລະດູແຫ້ງແລ້ງເນາະ ຫຼືວ່າລະດູທີ່ວ່າແດດອອກເນາະ ທີ່ເໝາະແກ່ການຂຶ້ນມາຫຼາຍກວ່າ. ໂອ້ ໝອກ ຈັ່ງໃດເນາະ ໝອກປິວນີ້ເນາະ ນີ້ກະຊົມວິວໄດ້ເນາະນີ້ເນາະ ຄຸ້ມຄ່າເນາະ ກັບການທີ່ຂຶ້ນມາເນາະ ສວຍງາມ. ເອົາລະ ກໍຖືວ່າເຮົາມາທຣິບໜອງຂຽວໃນມື້ນີ້ເນາະ ກໍຖືວ່າຄລິບນີ້ກໍຈົບລົງພຽງເທົ່ານີ້ເນາະ. ຝາກໃຫ້ທຸກຄົນຢ່າລືມກົດຕິດຕາມເພຈຫຼວງພະບາງສະມາຍ ຫຼືວ່າຕິດຕາມຊ່ອງທາງຢູທູບກະຫຼວງພະບາງສະມາຍເຊັ່ນດຽວກັນເນາະ. ແລ້ວກໍຝາກທຸກຄົນກົດໄລ ກົດແຊ ກົດຄອມເມັນ ກົດຫຍັງກໍໄດ້ ຄອມເມັນຫຍັງກໍໄດ້ລົງໄປເນາະ ເພື່ອໃຫ້ເຮົາຮູ້ວ່າ ຍັງມີຄົນຕິດຕາມຢູ່ເນາະ ນັ້ນກໍໄດ້ເນາະ. ດຽວຝາກໄວ້ທຣິບໜ້າເນາະ ທຣິບໜ້າຈະໄປທ່ຽວບ່ອນໃດກະ ຫຼືວ່າຈະໄປກິນຫຍັງ ຫຼືວ່າຈະໄປຫຍັງກະ ດຽວຈະມີ EP ຕໍ່ໄປເນາະ. ສຳລັບ EP ນີ້ ສະບາຍດີ.